ເປັນໃດພໍ່ໃຫຍ່ມີຄືບໍ່ຄິດຮອດເຈົ້າຈົນວ່ານອນກໍບໍ່ຢາກຫຼັບ ນອນກໍບໍ່ຫຼັບເນາະ ຄິດຮອດ ບໍ່? ຄິດຮອດ. ເຈົ້າກໍຄິດຄືກັນບໍ່? ຊາວຮຽວເວົ້າພື້ນ ໂອ້ຍ ແລ້ວວ່າ ແລ້ວວ່າຊາວຮຽວເວົ້າພື້ນເຮົາບໍ່? ແລ້ວວ່າກິນເຂົ້ານຳກັນ ຈັກມັນກິນຢູ່ໃນວ່າ ບໍ່ຈັກບ່ອນກິນບໍ່? ຫາກິນເຂົ້າກັບລາວສອງຄົນບໍ່? ເອີ ແມ່ນແຫຼະ. ໄປກິນເຂົ້ານຳໄຂ່ແພງ ແລ້ວກໍເຈົ້າກໍເວົ້າພື້ນ ແລ້ວກໍເຈົ້າມາເດີເອີຍ. ຢ້ານແມ່ນ ສະເພາະລາວຝັນເຫັນແລ້ວຊະ. ແຕ່ວ່າຫູກໍຊິຮ້ອນ ມີແລ້ວວ່າຄົນເວົ້າ ເວົ້າກັນນີ້ວ່າ ເວົ້າ ໄປໃສເດີ. ສະບາຍດີ ສະບາຍດີ. ໂອ້ ມື້ນີ້ແຕ່ງຕົວຫຼໍ່ ຫຼໍ່ຄັກ. ຄືມາຫຼໍ່ແທ້ໂຕະ? ມື້ນີ້ເພິ່ນແຕ່ງຕົວໃສ່ຊຸດ ລປພ ເດ້ ມື້ນີ້ບໍ່ໄດ້ໃສ່ຊຸດທະຫານຄືມື້ນັ້ນ. ແມ່ນ. ໃສ່ຊຸດ ລປພ ນາຍລອຍນາລິບ. ກິນເຂົ້າກໍບໍ່ຍັງມື້ນີ້. ເຮົາກິນເຂົ້າມາແຕ່ເຮືອນພຸ້ນເດ້ມື້ນີ້. ກິນແກງປາ. ກິນຫຍັງ? ແກງປາ. ຖາມເບິ່ງ ແກງປາໃສ່ບວບ. ຖາມຜູ້ບ່າວ. ປາກໍບໍ່ຫຼາຍດອກ ປາສອງໂຕ. ປາຫຍັງ? ປາກະເດີດ. ຫຼາຍໂຕແລ້ວ ກິນແຕ່ເຊົ້າພຸ້ນ. ເພິ່ນກິນແຕ່ເຊົ້າພຸ້ນ. ເຮົາແບ່ງໄວ້ວ່າຈະກິນເພນ ພໍດີເພິ່ນມາກິນເຂົ້າທ່ຽງແລ້ວມາເລີຍ. ແພງວ່າໄປນາເດີ ໄປນາບັດບໍ່ໄດ້ຮູ້ຈັກເສຍ ເພິ່ນໄປຜູກງົວຫັ້ນ ສຽງອຶກກະທຶກ ເຂົາເຈົ້າບໍ່ໄດ້ບອກເນາະວ່າຕັດອ້ອຍ. ເຂົາວ່າ ໂອ້ຍ ເຮົາໄປແລ້ວເຮົາບໍ່ມີເງິນແພງເອີຍວ່າ. ມັນຫຼຸດຂວາຍເນາະ. ໄດ້ 20 ພັນກໍເອົາວ່າ. ມາແລ້ວ ມາແລ້ວ. ໄປນຳບ່າວນ້ອຍເສຍເຮົາ. ວ່າໄປ ໄປ ໄປ ໄປຕັດ ໄປ ໄປວ່າ. ຈັກໜ້ອຍເຂົາເອົາໝົດແລ້ວວ່າ. ມາແລ້ວໄດ້ຫຼາຍປານໃດ ໄດ້ຈັກມັດ? ໂອ້ຍ ໄດ້ 20 ມັດເນາະ. ໂອ້ຍ 20 ພັນກີບ. ໄດ້ 20 ພັນໜຶ່ງ ເຂົາເວົ້າ. ເປັນໃດພໍ່ໃຫຍ່ມີຄືບໍ່ຄິດຮອດເຈົ້າຈົນວ່ານອນກໍບໍ່ຢາກຫຼັບ ນອນກໍບໍ່ຫຼັບເນາະ ຄິດຮອດ ບໍ່? ຄິດຮອດ. ເຈົ້າກໍຄິດຄືກັນບໍ່? ຊາວຮຽວເວົ້າພື້ນ. ໂອ້ຍ ແລ້ວວ່າ ແລ້ວວ່າຊາວຮຽວເວົ້າພື້ນເຮົາບໍ່? ແລ້ວວ່າກິນເຂົ້ານຳກັນ ຈັກມັນກິນຢູ່ໃນວ່າ ບໍ່ຈັກບ່ອນກິນບໍ່? ຫາກິນເຂົ້າກັບລາວສອງຄົນບໍ່? ເອີ ແມ່ນແຫຼະ. ໄປກິນເຂົ້ານຳໄຂ່ແພງ ແລ້ວກໍເຈົ້າກໍເວົ້າພື້ນ ແລ້ວກໍເຈົ້າມາເດີເອີຍ. ຢ້ານແມ່ນ ສະເພາະລາວຝັນເຫັນແລ້ວຊະ. ແຕ່ວ່າຫູກໍຊິຮ້ອນ ມີແລ້ວວ່າຄົນເວົ້າ ເວົ້າກັນນີ້ວ່າ ໄປໃສເດີ? ໄປເອົາລູກຂີ່ລົດເຫຼັ້ນ ລູກກໍດື້ຄັກ. ເອົາມາລູກ. ເອີ ເພິ່ນຊວນໄປແຕ່ວານນີ້ ເພິ່ນໄປນາ ໄປຫຼິ້ນນຳຜູ້ສາວເພິ່ນວ່າ. ແມ່ ອັນແມ່ບ່າວພອນກໍຝາກເສື້ອ ສິ້ນຜືນໜຶ່ງ ເສື້ອຜືນໜຶ່ງ ໃຫ້ຊຸມເຈົ້າບໍ່? ເອີ ໃຫ້ຜູ້ລະຜືນ. ເອີ ເປັນຊຸດແລ້ວນະ. ແມ່ນບໍ່? ເອີ ເພິ່ນເອົາມາໃຫ້ມື້ເຊົ້ານີ້ເດ້. ສິ້ນ ສິ້ນຜືນໜຶ່ງ. ເອີ ສິ້ນໃໝ່. ເອີ ສິ້ນໃໝ່. ບໍ່ ສິ້ນທຳມະດາ ສິ້ນກະປາຫັ້ນນະ. ເອີ ແລ້ວກໍເສື້ອກໍໃໝ່. ເຂົາມີໄດ໋. ຜູ້ນັ້ນກໍເຖົ້າ ແລ້ວກໍຖືກັບຈະແບບເຖົ້າລະເອີຍ ແມ່ພຸດຫັ້ນເດ້. ເຈົ້າກໍຄັກຢູ່ວ່າເສື້ອ. ງາມຢູ່ຫຼາຍ ກໍຊົມແພກຂ້ອຍ. ບ່າວພອນເອົາເສື້ອມາຝາກຄົນລະຄູ່ເນາະ ຄົນລະຊຸດເນາະ ແມ່ໃຫຍ່ຝາກມາໃຫ້. ປ້າ ເຈົ້າກິນເຂົ້າກັບຫຍັງມື້ນີ້ຫາ? ຕຳບັກຖົ່ວເດ້. ກິນຢູ່ໃສ? ຢູ່ເຮືອນເຂົາກໍບໍ່ໄດ້ໄປ. ເຮືອນຕົວເອງ ກິນແລ້ວກໍໄປຕັດອ້ອຍ. ແມ່ນ. ຕັດອ້ອຍຈົນຊ່ວຍແລ້ວຕິ. ເຂົ້າກໍໜຶ້ງນະ ແນວນະ ຫຼານນະໄປໝົດແລ້ວ ບັດນີ້ກໍໜຶ້ງໄອ້ຫັ້ນ ເຂົ້າຍັງສອງກະແບະ ສາມກະແບະມາເລີຍເດ້. ແມ່ນບໍ່? ເພາະວ່າຊື້ເຂົ້າ ເພິ່ນບໍ່ໄດ້ຊື້ມາໃຫ້ເດ້ ຫຼານນະໃຫ້ເດ້. ຂ້ອຍບໍ່ມີເຂົ້າກິນນະ. ບໍ່ ແມ່ນ. ບໍ່ໄດ້ເຫັນໜ້າເນາະ. ແມ່ນ. ສ່ຳກັນກັບພໍ່ໃຫຍ່ແຫຼະ ບໍ່ໄດ້ເຫັນໜ້າຄືກັນນີ້. ບໍ່ມີຫຍັງອີ່ຫຼີເດ້ ບໍ່ມີເຂົ້າກິນ. ລາວກໍຊື້ກິນເດ້. ນ້ຳກໍຊິຕັກ. ລາວກໍຊື້ກິນ. ນີ້ກໍລູກຊາຍຝາກເງິນ ອັນນີ້ກໍລູກຊາຍຝາກເງິນໃຫ້ຊື້ເຂົ້າ. ແລ້ວມີລູກຢູ່. ມັນຈະໄປບໍ່ ຄືວ່າອ້ອຍນະ. ບໍ່ມີ. ແມ່ນແຫຼະ. ຢູ່ຕາມລູກຫຼານກໍຈະໃຫ້ກິນ. ມັນມີແຕ່ໄປເຮືອນເຂົາບັກນ້ອຍ ແລ້ວກິນເຂົ້າຢູ່ພຸ້ນເຮືອນ. ແນວມີນາກໍບໍ່ມີຜູ້ເຮັດເນາະ. ແມ່ນ. ນາ ຊິເອົາຫຍັງ ກໍບໍ່ຫຼາຍ. ເຂົາເວົ້າກິນເຂົ້າ. ໂອ້ ຄັນດຸດນີ້ກໍຫຼາຍແລ້ວນານີ້ ເຮັດສາມສີ່ໄຮ່ ເພິ່ນວ່າໄດ້ຊິກິນ ຄັນດຸດ. ຫຼາຍລູກກໍ. ອ່ະ ຖາມເບິ່ງດູຜູ້ສາວວ່າຈັ່ງໃດ. ນາເຈົ້າກໍຫຼາຍໄຮ່ແທ້ບໍ່? ອັນນີ້ ນີ້ ແຕ່ນີ້ໜ້ອຍດຽວນີ້ແຫຼະ ຈະປັນໃຫ້. ເອີ ບໍ່ ອີຕາໜຶ່ງ ຈັກຮອດຈັກບໍ່ ເຂົາວ່າບໍ່ຮອດ ຜູ້ບ້ານເຂົາເວົ້າວ່າ. ເຂົາແກ່ເຂົາວ່າບໍ່ຮອດອີຕາໜຶ່ງໄດ໋ 40 50 ຊື່ໆ. ເອີ 44 ນະ ຂ້ອຍບໍ່ມີແລ້ວ ຂ້ອຍເສຍໄປ. ຕັ້ງແຕ່ເຮັດນັ້ນເປັນເຂົ້ານັ້ນໄດ້ຈັກສອບ? ຈັກແລ້ວ ຍັງບໍ່ໄດ້ເຄີຍເຮັດ. ຍັງບໍ່ເຄີຍເຮັດ. ເອີ. ຖ້າແຕ່ເຂົາຫວ່ານຕະເວັດຫັ້ນໄດ້ຫ້າສອບ ມັນບໍ່ເປັນເນາະ. ມັນບໍ່ມີ ຂອງມັນໂນນເນາະ ມັນໂນນ ມັນບໍ່ໄດ້ດູດ ມັນມີໄຮ່ນາ ຍັງບໍ່ໄດ້ດູດເດ້ ໃຄດອກ ມັນນ້ຳໄຫຼລົງຕັ້ງແຕ່ບ້ານນະ ລຳໄຫຼກໍມາເປັນໄຮ່ນາ ບໍ່ໄດ້ຢູ່ ກໍໂຕຖົງອັນນີ້ໂລດ ບໍ່ຮູ້ວ່າພາກອັນນີ້ໄປ ກໍອັນນັ້ນກໍຂອງນ້ອງຊາຍ ນີ້ແຫຼະ ຕໍ່ເດີນນີ້ເລີຍ ຂອງຫຼານແລະຄຸນນະ ອັນນີ້ຂອງເອື້ອຍຕົວນີ້ ທາງນັ້ນກໍຂອງອ້າຍ ບໍ່ ມື້ນີ້ເຈົ້າຄືໜ້າຄືກ້ຽງແທ້ ທາໄປຫຍັງມື້ນີ້? ທາແປ້ງແລ້ວນະ ຄືເຮັດຜູ້ສາວແທ້ດຽວນີ້ ແປ້ງຫຍັງ? ທາຊື່ໃຫ້ອີແພງ ມື້ນີ້ຄືໜ້າກ້ຽງໜ້າ ໃຜດອກມັນຖືກໜ້າແລ້ວຫວາ ບໍ່ ຫວ່າງຫັ້ນບາດນີ້ເດ້ ບາດບໍ່ ຫວ່າງຫັ້ນຂ້ອຍຢຸດເລີຍນະ ມັນບໍ່ຖືກເນາະ ມັນກັດເນາະ ປ້າ ຂ້ອຍຢ່າເລີຍ ຄັນທາໄປທາໄປນີ້ ປໍ ໝົດອັນນີ້ຫະ ໂດຍ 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 ຖາມເບິ່ງດູຜູ້ສາວ ພໍ່ໃຫຍ່ ຖາມເບິ່ງດູຜູ້ສາວ ຖາມຈັ່ງໃດກໍຖາມໄປໂລດ ເຈົ້າຄິດຈັ່ງໃດ ຖາມເຈົ້າກໍຄິດຮອດຂ້ອຍຢູ່ບໍ່ເຈົ້ານະ? ກໍຄິດຮອດກັນແຫຼະເນາະ ຢ້ານວ່າເນາະ ຢ້ານໃຫ້ຄິດຄົນດຽວ ຢ້ານວ່າກ້ຽງແຕ່ສົບ ຈັກຊິຖາມໃຜ ຢ້ານວ່າກ້ຽງແຕ່ສົບຈົບແຕ່ຄວາມເວົ້າ ຊີ້ກໍມີເນາະ ຈັກຊິວ່າໄດ້ ບໍ່ມີຫຍັງເນາະ ເວົ້າໃຫ້ຂ້ອຍເປັນຫ່ວງນຳກໍມີ ໂດຍ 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 ຫັ້ນນະ ໃຫ້ຂ້ອຍກໍ ຖາມໄປໂລດ ພໍ່ໃຫຍ່ ຖາມໄປໂລດ ຢ່າໄປເອົາ ມັນບໍ່ແມ່ນມັນຊິໃກ້ວ່າທ່ຽວໄປທ່ຽວມາກໍ ເອົາກໍເຫິງແລ້ວ ພຸ້ນແຫຼະ ຈັກຍາມໃດແລ້ວເນາະ ຍາມໃດກໍຢ່ານະ ບໍ່ໄດ້ວ່າຜັດວັນປັນມື້ດອກ ຍາມໃດກໍຢ່າ ຂອງຝາກເຈົ້າໃຫ້ຜູ້ສາວ ເຈົ້າລືມນີ້ ຈະໄດ້ລືມເອົາ ໝາກໂມບໍ່ ໝາກໂມ ຂອງຝາກ ຂອງຝາກເພິ່ນໃດນະ ຂອງຝາກ ອັນບ່າວພົງເພິ່ນວ່າຊິຊື້ເອົາມາເສື້ອດຳລີກເລີຍເນາະ ຈັກລະຍັງຍາກວຽກ ລະວ່າໄປຜ່ານອັນຕະຫຼາດບໍ່ແກ້ວກໍບໍ່ເຫັນ ເປັນຫຍັງບໍ່ເຫັນເສື້ອອັນ ແບບ ຜູ້ບ່າວເພິ່ນຊື້ໝາກໂມມາຝາກຜູ້ສາວ ໝາກໂມນີ້ຫວານແທ້ເດ້ ກິນກັບເຂົ້າກັນແລ້ວນະ ປູກເອງບໍ່ນີ້? ອັນນັ້ນບໍ່ແລ້ວ ຊື້ໄດ້ຫັ້ນເດ້ ບໍ່ໄດ້ໂຮງຮຽນ ບ້ານນີ້ຈັ່ງແຫຼະ ບ້ານຄົນຕາຍບໍ່? ບ້ານເປັດບໍ່? ຊາວໄປສັງຄົນບ້ານໂຄກາງບໍ່? ອັນ ກິນບໍ່ໃຫຍ່? ບໍ່ ນ້ຳຕົ້ມນັ້ນນະ ໄປນະ ຖາມເບິ່ງດູຜູ້ບ່າວຫະ ຖາມໄປໂລດ ມີແນວຈະຖາມກໍຖາມໂລດ ເຈົ້າຊິມັກຢູ່ບໍ່? ກໍມັກຢູ່ ມັກແລ້ວວ່າ ຄັນແທ້ວ່າເຈົ້າມັກວ່າ ມັກແຕ່ຂ້ອຍ ຄັນບໍ່ຊົມກັນກໍຊິເຮັດໄດ້ບຸນບໍ່ຮອດກັນ ເຮັດວ່າມັກ ແລ້ວແຕ່ແຫຼະ ກໍລືມເຄີຍຊີ້ເນາະ ບຸນບໍ່ຮອດຍ້ອນບໍ່ກ່ຽວເລີຍ ຄັນຊິເອົາກໍເອົາ ເຮົາກໍບໍ່ໄດ້ຕິດອກ ຂ້ອຍກໍບໍ່ວ່າ ຄັນເຈົ້າເອົາ ມີຫຍັງແດ່ຢູ່ນາເຈົ້າບໍ່? ມີຄົບໝົດບໍ່ ຜັກເຜັກ ອັນໃດ? ຜັກຫອມຜັກແຫມນາເຈົ້າມີບໍ່? ບໍ່ໄດ້ ບໍ່ໄດ້ມີໃດ ຂອງຂ້ອຍບໍ່ໄດ້ເຄີຍອອກນາ ຂ້ອຍຢູ່ແຕ່ໃນສວນຂ້ອຍ ສວນຫຍັງນະ? ສວນຫຍັງ? ສວນໝາກກ້ວຍ ສວນມັນກໍແບບວ່າມັນແກ້ວມັນຫຍັງໄປຫັ້ນແຫຼະ ມັນດ່າງຫັ້ນແຫຼະ ຍັງບໍ່ທັນເປັນຫົວ ເປັນບໍ່? ຍັງບໍ່ທັນເປັນຫົວ ມີແຕ່ໝາກກ້ວຍ ມາໃຫ້ເດີ ໝາກກ້ວຍສຸກເດີ ໝາກກ້ວຍກໍຂ້ອຍປູກປີນີ້ກໍ 10 ປາຍກໍພຸ້ນແຫຼະ ວ້າ ຖົກໄປກິນໜ້ອຍເນາະ ກ້ວຍລາວກຳລັງຊິແກ່ ເອົາມາໃຫ້ກິນເດີ ມາຢູ່ດອກ ໃຫ້ມັນສຸກ ຈັກໜ້ອຍ ຈັກໜ້ອຍມັນກໍສຸກດອກ ສອງສາມເທື່ອແລ້ວມັນ ຖາມເບິ່ງດູ ເລື່ອງຜູ້ບ່າວເກົ່າເປັນຈັ່ງໃດ? ກັບອັນຕູ້ພາຍນັ້ນແນວໃດ? ເວົ້າກັນແນວໃດ? ບໍ່ເຫັນ ບໍ່ເຫັນເລີຍ ບໍ່ໄດ້ມາຫຼິ້ນນຳບໍ່? ບໍ່ ບໍ່ໄດ້ມາເລີຍ ຈັກວ່າ ບໍ່ໄດ້ໂທມາຫາ ຢາກໃຫ້ລາວມາຢູ່ ວ່າມັນຈະຄືເຮົານີ້ຜ່ານໜ້າຜ່ານຕາລາວ ມັນກໍເປັນຄວາມບໍ່ຄັກເນາະ ແມ່ນ ລາວເລີຍ ຄັນເວົ້າແລ້ວມາ ລາວມາພັງຫຼັກປັກຕຸຍແຕ່ກ່ອນເຮົາ ແມ່ນ ໂດຍ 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 ເຮົາມາຕາມທີຫຼັງ ມັນດັງບໍ່ໄດ້ເນາະ ເຮົາຢາກເຂົ້າໄປນັ່ງໜ້າລົດມັນກໍບໍ່ໄດ້ແລ້ວ ມັນກໍໄປຕາມອັນນັ້ນ ຄິວໄປຄິວມັນແລ້ວ ລາວຢາກມາກໍລາວມາ ລາວບໍ່ຢາກມາກໍເລື່ອງແລ້ວແຕ່ລາວ ອັນນັ້ນແຫຼະ ຈັກວ່າຖາມເຈົ້າພຸ້ນແຫຼະ ຖາມຫຍັງຂ້ອຍເນາະ ຂ້ອຍກໍຖາມເຈົ້າສາວແຫຼະເນາະ ໄດ້ ໂດຍ ເລີກກັນແລ້ວ ຂອງຂ້ອຍກໍບ້ານໄກ ກໍບໍ່ເຫັນເຈົ້າຈັກມາ ຂ້ອຍຍົກເລີກແລ້ວ ບໍ່ມາກໍຢ່າ ບໍ່ໄດ້ຄິດຮອດລາວ ເອົາ ຍົກເລີກກໍຍົກເຈົ້າຜູ້ດຽວ ລາວຍັງບໍ່ໄດ້ຮອດຮູ້ລາວເນາະ ເລື່ອງຂອງລາວເດີ ອັນນີ້ມັນບໍ່ໄດ້ໃດ ຕ້ອງໃຫ້ລາວມາຫຼິ້ນນຳກ່ອນ ເຈົ້າກໍຕ້ອງໄປຄຸຍກັບລາວ ປະຕິເສດລາວ ຫຼືຈັ່ງໃດ ລາວຊິວ່າຈັ່ງໃດ ສອງຄົນນີ້ ເຈົ້າເອງນະເປັນຄົນຕັດສິນໃຈເດ້ເນາະ ເຊື່ອວ່າຈະຄົບກັບລາວຢູ່ ຈັ່ງວ່າເຮົາ ຜູ້ນີ້ກໍຢາກເຂົ້າເລິກຫຼາຍກໍບໍ່ຫານເນາະ ພໍ່ໃຫຍ່ ຢ່າເວົ້າເກີນກໍບໍ່ຫານ ຢາກຂໍໂທດຂໍອະໄພນຳລາວແຫຼະ ຄັນວ່າລາວ ເຈົ້າຢາກຂໍກໍຄ່ອຍບໍ່ນະ ສົມມຸດວ່າສ່ຽວເຈົ້າຄືມາ ເຫັນເພິ່ນວ່າມັກ ຢາກໄດ້ ຢາກໄດ້ກໍໄດ້ ບໍ່ມາພັງຫຼັກປັກຕຸຍເນາະ ມານຳຫຼັງກໍມັກ ກໍມັກຊື່ໆແລ້ວເນາະ ຄັນມາກ່ອນຄືລາວຊື່ ຂ້ອຍກໍຍັງຊິວ່າ ບໍ່ກ່ຽວກັບລາວນະ ຂ້ອຍບໍ່ໄດ້ຊົນລາວ ບໍ່ໄດ້ມັກເຂົາລາວ. ຢ່າເວົ້າ. ລາວຮ້າຍໄດ໋ເຖົ້ານີ້ນະ ລາວຂະໜາດ ເອົ້າ ເຫັນບໍ່ກັບສາວນັ້ນ ກັບສາວສັນກໍຍັງຮ້າຍກັນເນາະ. ກັບສາວສັນນັ້ນ. ສາວສັນມີຜູ້ບ່າວໃໝ່ ລາວກໍຍັງຮ້າຍ. ຮ້າຍກໍເລື່ອງຂອງລາວແລ້ວເນາະ. ອັນນີ້ຄືກັນແຫຼະ ຄຸຍກັບເຈົ້າ ເພິ່ນໄປມີຜູ້ໃໝ່ເນາະ. ມີຜູ້ໃໝ່ກໍມີລະ. ໄປມາຫຼິ້ນມາລົງທິບນຳເຈົ້າເລື້ອຍໆ ຊິໄດ້ຫຼືບໍ່ໄດ້ແລ້ວກໍແລ້ວແຕ່ ກໍບໍ່ມີບັນຫາ ແນວນັ້ນໄດ໋. ເອີ ບໍ່ວ່າຫຍັງດອກ. ເປັນເອື້ອຍເປັນນ້ອງກັນກໍດີນະ ຄັນວ່າມັນບໍ່ໄດ້ ແມ່ນ ໄປຫາມາແວ່. ຄັນວ່າເຈົ້າຍັງມີບ່ອນຂ້ອງບ່ອນຄາເນາະ. ຂ້ອຍກໍຮັກແພງແຕງອ່ອນຢູ່ແລ້ວ ວ່າເຫັນໜ້າເຫັນຕາເຈົ້າກໍໄດ້ ຂ້ອຍກໍຈັກຊິເຮັດເດ້. ບຸນບໍ່ຮອດບໍ່? ແບບວ່າສູບນ້ອຍລົມບໍ່ແຮງນີ້ແຫຼະ. ລົມນ້ອຍຈູບບໍ່ແຮງ. ເຈົ້າ ເຈົ້າ. ລົມນ້ອຍຈູບບໍ່ແຮງວ່າ. ເອີ ທັງຢາກແຕ່ກໍ ໂອ້ຍ ບໍ່ເວົ້າເລີຍ. ທັງຢາກໄດ້ ຢາກໄດ້ ຢາກໄດ້ ຢາກເອົາ. ໂດຍ ໂດຍ ໂດຍ. ແມ່ນ. ຟັງຄັກໂດ ລາວເວົ້າຫັ້ນ ເຈົ້າຊິເຂົ້າຫູຢູ່ບໍ່ລາວເວົ້າ? ຈັ່ງວ່າເຈົ້າ ເຂົ້າຫູຢູ່ດອກ. ເອີ ຢ່າບອກນະວ່າເຂົ້າເພິ່ງນີ້ອອກເພິ່ງນີ້ເລີຍ ບໍ່ໄດ້ຍິນນະ. ຈັ່ງວ່າ ຢ້ານວ່າເນາະ. ຈຳໄວ້ເດ້ເນາະ. ເຂົ້າພີ້ໄປອອກພີ້ກໍຄືວ່າແຫຼະ. ບໍ່ເປັນຫຍັງດອກ. ໂດຍ ໂດຍ. ຄັນວ່າເຂົ້າຊ້າຍໄປອອກຂວາດູ. ໂດຍ ໂດຍ. ຂ້ອຍກໍບໍ່ສູ້. ຄັນບໍ່ມັກກໍເອົາ ບໍ່ມັກແລ້ວກໍຢ່າເນາະ. ເອີ ແມ່ນນັ້ນໄດ໋. ເຈົ້າ ເຈົ້າ ເຈົ້າ. ແມ່ນ ຖືກຕ້ອງ. ຄັນບໍ່ມັກກໍແລ້ວແຕ່ ຄັນບໍ່ມັກກໍຢ່າ. ເອີ ຕ່າງເຄີຍກັນ ຄັນວ່າບໍ່ໄດ້ເຮັດເປັນເມຍ ວ່າຊີ້ຊະ. ໂດຍ. ຄັນມັນໄດ້ເປັນເມຍກໍ ໂອ້ຍ ມາຫຼິ້ນມາອອມຊື່ກໍໄດ້. ເອີ ກໍຊົມເຊີຍນະ. ແມ່ນ. ຂ້ອຍກໍຊົມເຊີຍເຈົ້າ ຄັນວ່າມັນໄດ້. ເອີ ບໍ່ໄດ້ກໍອີງຕາມເລີຍເນາະ. ມັນຢູ່ນຳຜູ້ຍິງ ອັນນີ້ຕັດສິນໃຈ. ເອີ ຄັນຜູ້ຍິງ ໂອ້ຍ ເຮົານີ້ເລືອກ ມາຢູ່ນຳເຈົ້າພີ້ແຫຼະ ມາລ້ຽງ ມາຫາຢູ່ຫາກິນສູ່ເຈົ້າແຫຼະກິນ. ຂຸດໂປ້ຂຸດຈິລໍຈິເລ ຕົວນີ້ວ່າ ພຸ້ນກໍບໍ່ມີຄົນ ພີ້ກໍບໍ່ມີຄົນ ໃຊ່ປະ? ແມ່ນ. ທ່ຽວໄປທ່ຽວມາ. ຄິດຮອດສວນກໍເມືອສວນ. ເຈົ້າພັດຢູ່ພີ້ ເຈົ້າພັດມີງົວມີຄວາຍລ້ຽງ ຂ້ອຍບໍ່ໄດ້ມີງົວມີຄວາຍລ້ຽງນະ. ອັນນັ້ນແຫຼະຈັ່ງ ໂອ້ຍ ຍາກ ງົວສອງໂຕນັ້ນແຫຼະ. ເອີ ບໍ່ມີ ງົວຄວາຍກໍຍັງໃຫ້ຄົນລ້ຽງ ງົວລາວ. ເຂົ້າໃຈແລ້ວ ສອງໂຕເນາະ. ສອງໂຕ ສອງໂຕມັນກໍຊິປະໄດ້ບໍ່? ຊິໄປເອົາຜົວພຸ້ນ ໄປຢູ່ນຳຜົວ. ບໍ່ແລ້ວ ປະບໍ່ໄດ້ແລ້ວ. ມັນກໍບໍ່ໄດ້ແລ້ວ. ອັນນັ້ນແຫຼະ ຈັ່ງວ່າ ຈັ່ງເວົ້າໃຫ້ມັນຖືກໃຈເຈົ້າໃຈຂ້ອຍ. ປະບໍ່ໄດ້ແລ້ວເນາະ ປະກໍຈະເປັນເຮືອນຮ້າງອີກແລ້ວ. ຄວາມຄິດຮອດຄິດເຖິງນະ ໂອ້ຍ ລູກຫຼານກໍຢູ່ນຳເນາະ ກໍຢູ່ໄກກັນກໍ ເຈົ້າ ເຈົ້າ. ບໍ່ມີແມ່ກໍຄິດແຕ່ໃນເຊົ້າເນາະ. ເອີ ຄິດແຕ່ເອີຍໃນຫຼາຍວ່າເນາະ. ມັນກໍຊິແນວນັ້ນແຫຼະ. ເຮົາກໍໄປບໍ່ໄດ້ນັ້ນແຫຼະ. ເອີ ໂດຍ ໂດຍ. ເຈົ້າຖາມຢູ່ລາວ ລາວເວົ້າອອກຈາກໃຈ ຫຼືເວົ້າຫຼິ້ນ ອັນນະ? ຈັ່ງວ່າ ເຈົ້າເວົ້າອີ່ຫຼີ ຫຼືວ່າ ເອີ ກໍເວົ້າອີ່ຫຼີ ເວົ້າຈິງໃຈ. ເອີ ຢາກໄດ້ອີ່ຫຼີ ຢາກເອົາອີ່ຫຼີ ຂ້ອຍນະ. ເຮັດແນວໃດບໍ່ໄດ້ເອົາບໍ່ ຫຼືແນວໃດ? ຮະ? ບໍ່ຢາກໄດ້ນຳບໍ່ ຫຼືບໍ່ ເລີກເລີຍບໍ່ ຫຼືແນວໃດ ບໍ່ມານຳບໍ່? ເອີ ກໍມາຢູ່. ບໍ່ ກໍຍັງບໍ່ທັນໄດ້ຕັດວິເສດກັບເຈົ້າດອກ ອັນນັ້ນ ຂ້ອຍຍັງ ຈັ່ງລໍ ຄັນວ່າຂ່າວເຈົ້າຈາກຕູ້ພາຍກ່ອນ. ເອີ ຍັງບໍ່ໄດ້ ຄັນວ່າຕູ້ພາຍ ໂອ້ຍ ສຽວເອີຍ ຜູ້ສາວເຮົາແລ້ວກໍຊິຖອຍແລ້ວເນາະ. ໂອ້ ກໍທຳມະດາແຫຼະ. ຄັນຕູ້ພາຍວ່າ ໂອ້ຍ ແລ້ວແຕ່ໃດ ແລ້ວແຕ່ຜູ້ສາວມັກໃຜກໍ ຜູ້ສາວເຮົາເດ້ ແລ້ວແຕ່ຜູ້ຍິງເລືອກ. ຂອງເພິ່ນ ເພິ່ນເອີ້ນເຮົາ ລາງເທື່ອເພິ່ນກໍເອີ້ນເຮົາສ່ຽວເດ້. ມື້ນັ່ງນຳກັນນີ້ເດ້. ໂດຍ ໂດຍ ໂດຍ. ເອີ ກໍເລືອກຂອງລາວແລ້ວລະ. ເພິ່ນວ່າສ່ຽວ ເຮົາກໍສ່ຽວນຳເພິ່ນ. ແມ່ນເຮົາຊິກຽດເພິ່ນນະ. ມັນຢູ່ກັບເຈົ້າ ເຈົ້າວ່າຊິເລືອກໃຜທັງສອງຄົນນີ້ນະ. ເອີ ເຈົ້າ ກໍເລືອກເທົ່ານີ້ນີ້ແຫຼະເນາະ ເພາະວ່າເອົາຕົວນີ້ແຫຼະ. ເອີ ຢາກຮູ້ຈັກແບບນີ້ ໃຫ້ຕ້ອງລໍຕູ້ພາຍມາກ່ອນ. ຢາກອັນໄດ້ອັນ ຄຳຕອບເນາະ ຈາກ ຢາກໄດ້ຜູ້ບ່າວເຈົ້ານະມານັ່ງເວົ້ານັ່ງຄຸຍກັນ. ມາກັບບໍ່ນັ່ງນະ ເຮົາບໍ່ມັກນະ. ລໍລາວມາກ່ອນ. ບັດນີ້ນະ ມັນຊ່ອງໜ້າຊ່ອງຕາກັນ. ມາບໍ່? ມາ ກຳລັງຍັງແປະປຸກອ້ອຍຢູ່ ໃຫ້ລາວແລ້ວປາກປຸກອ້ອຍ ມານັ່ງຊ່ອງໜ້າຊ່ອງຕາ. ມາຫຼິ້ນນຳຢູ່ລາວວ່າ ປຸກອ້ອຍກ່ອນ. ເລີກແລ້ວກໍມາເຮັດຫຍັງ? ອ້າວ ມາເຮົາບໍ່ຢາກເວົ້ານຳໄດ໋. ເອົ້າ ກໍເວົ້ານຳກັນນີ້ແຫຼະ. ເອີ ເວົ້ານຳກັນນີ້ແຫຼະ. ມັນບໍ່ເຂົ້າ ເວົ້ານຳກັນນີ້ແຫຼະ ແບບລາວຢາກຮູ້ເນາະ. ອ້າວ ແນວວ່າລາວເວົ້າ ວ່າໃດ ລາງເທື່ອ ໂອ້ຍ ເພາະວ່າເຮົາບໍ່ໄດ້ໃຫ້ເດ້ຜູ້ສາວເຮົາ ເພາະວ່າ ໂອ້ ໂອ້ຍ ເນາະ ຂ້ອຍກໍຄາເຖິງມ່ວນເດ້. ລາວຊິວ່າແນວໃດກໍລາວເວົ້າລາວ. ເບິ່ງດູລາວມາຫາເຈົ້ານີ້ ຈັກໜ້ອຍກໍເອົານີ້ມາຝາກ ເອົານັ້ນມາຝາກ ຄວາມຮັກ ຄວາມມັກ. ເອີ ມັນບໍ່ແມ່ນທຳມະດາ ຄົນມັກກັນນີ້ ມີ ຢາກກິນຫຍັງກໍຄິດຮອດເຈົ້າ. ເຈົ້າ ເຈົ້າ. ກິນຈີບຕັກກະແຕນຕົວໜຶ່ງວ່າ ໂອ້ຍ ຄິດຮອດແມ່ໃຫຍ່ຫ່ຽວເດ້. ເຈົ້າ. ເນາະພໍ່ໃຫຍ່ ຄົນມັກກັນນີ້. ຄິດຮອດເບິ່ງແລ້ວແບບນີ້ ມັນຈະກິນຖົ່ວເນາະ. ເອີ.